ປາ ຍົກເບິ່ງຢູ່ຫະ. ໄປຫາຕອນໃດນີ້ນະ? ໄປຫາແລ້ວ ແລ້ວເຮັດວຽກກໍໄປຫາ ແລ້ວວຽກແລ້ວໄປຫາເລີຍ. ໂດຍ. ເອົາ ຫູຍ ຮຽບຮ້ອຍດີຢູ່ບໍ່? ໂດຍ. ສະອາດບໍ່ບັດນີ້? ໂດຍ. ໂລ່ງຄັກບໍ່? ສະອາດແລ້ວ. ໂດຍ. ໂອ້ ແມ່ນຢູ່ບໍ່ນີ້? ແມ່ນ. ໂອ້ ບໍ່ເຊື່ອນະນີ້. ຖົງສຸດທ້າຍຢູ່ໃນລົດ ບໍ່ເຊື່ອ ທີ່ວ່າ ໂດຍ ຊື້ໄວ້ແລ້ວເອົາໄວ້ແຈກພີ່ນ້ອງຫັ້ນນະ ຖົງຍັງຊີບຫັ້ນແຫຼະພີ່ນ້ອງ. ມີຖົງສຸດທ້າຍກໍເລີຍເອົາມາຝາກທາງນ້ອງຕີ. ໂດຍ. ນ້ອງເດີ. ໂດຍ ຂອບໃຈ. ໂອ້ຍ ເອົາ ໂອ້ ເຫຼື້ອມມາບເລີຍບາດນີ້. ໂອ້ ຮຽບຮ້ອຍເລີຍພີ່ນ້ອງ ເບິ່ງ. ພີ່ນ້ອງເນາະ ແມ່ນຫຍັງເດ້ບາດນີ້? ໜໍ່ໄມ້. ອ້າວ ຫູຍ ຄັກແນ່ເດ້ນີ້ເນາະ ໜໍ່ໄມ້ກະ ປາ ຍົກເບິ່ງຢູ່ຫະ. ໄປຫາຕອນໃດນີ້ນະ? ໄປຫາແລ້ວ ແລ້ວເຮັດວຽກກໍໄປຫາ ແລ້ວວຽກແລ້ວໄປຫາເລີຍ. ໂດຍ. ເອົາ ຫູຍ ໂອ້ ດີໆ ນີ້ເນາະ ກັບນ້ອງເດ້. ນ້ອງຕີເດ້ໄປ. ໂດຍໆ ຖືວ່າໄປນຳກັນສອງຄົນເນາະ. ໂດຍ. ໂອ້ຍ ແລ້ວ 10 ໂມງ. ໂດຍໆ ເອົາ ໃສ່ຢືນຢູ່ນີ້ກ່ອນກໍໄດ້ ອັນນ້ອງຕີມາພີ້ກໍໄດ້ລະ ຢືນນຳກັນພີ້ແຫຼະເນາະ. ໂດຍ ເອົາ ລະຊະພີ່ນ້ອງເນາະ ກະໄປຫຼາຍໝ່ອງຫຼາຍບ່ອນພີ່ນ້ອງເນາະ ຫາກະມາແຕ່ມອບບານປະຕູໃຫ້ທາງນ້ອງປັອບ ແລ້ວກະໂຄ້ງເຂົ້າມາພີ້ເລີຍ ວ່າຊິຫາເລາະເບິ່ງຊື້ໝາກກ້ວຍ ແຕ່ວ່າໝາກກ້ວຍກໍໜ່ວຍບໍ່ຄ່ອຍງາມ ກໍເລີຍບໍ່ໄດ້ຊື້ຊ້ຳພີ່ນ້ອງ ວ່າຊິເອົາເມືອຝາກ ອັນນ່າ ຄົນຢູ່ບ້ານເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ວັນເວລາກະມາຮອດຈອດເຖິງພີ່ນ້ອງເນາະ ຄັນຊິເວົ້າກະຊິໄດ້ຫວນຕ່າວ ອັນນ່າ ເດີນທາງກ່ອນໄດ໋ບາດນີ້ເນາະ ກະຊິມາແຈ້ງທັງແມ່ນ້ອງເອິງ ແລະ ທັງນ້ອງຕີນຳຫັ້ນແຫຼະພີ່ນ້ອງເນາະ ແລ້ວກະທາງປ້າລຸງ FC ເຮົານຳກັນເບິດສູ່ຜູ້ສູ່ຄົນເດີເນາະ ເພາະວ່າຂຶ້ນມາຮອບນີ້ກະ ໂອ້ ຕັ້ງແຕ່ວັນທີ 16 ພຸ້ນບໍ່ຈັກເນາະ ຖືວ່າໄລ່ມາ 14 15 ມື້ນີ້ກະຄວາມສຳເລັດ ແລ້ວກະທີ່ຜູ້ໃຫຍ່ມອບໝາຍມອບງານໃຫ້ ແລ້ວກະທີ່ພີ່ນ້ອງປ້າລຸງ FC ຕິດຕາມນີ້ກະ ຫຼັກໆເລີຍກະເຂດໜອງຄຳດີເນາະພີ່ນ້ອງເນາະ ເລື່ອງທີ່ດິນທີ່ທາງຊື້ແລ້ວກະປັບ ແລ້ວກະຈົນໄດ້ມອບເສົານຳອີກພີ່ນ້ອງເນາະ ຖືວ່າຫຼາຍຂັ້ນຕອນເນາະ ແລ້ວກະໂຍກຍ້າຍມາເຂດຂອງທາງແມ່ນ້ອງເອິງນີ້ກະຕິດຕາມເລື່ອງຢູ່ໃນກະຕູບເນາະ ຊົນເຊົາ ຈົນໄດ້ຊື້ທີ່ດິນທີ່ທາງ ແລ້ວກະທຳຄວາມສະອາດບາດນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ເອົາ ຖືວ່າຄວາມສຳເລັດນີ້ກະຫັ້ນແຫຼະພີ່ນ້ອງເນາະ ເຮົາກະຂຶ້ນຢູ່ນຳຜູ້ເບິ່ງຜູ້ແຍງເນາະ ແລ້ວກະຫຼາຍຄູ່ຫຼາຍຄົນເຮົາກະເບິ່ງນຳກັນຫັ້ນແຫຼະເນາະ. ໂດຍ. ໂອ້ຍເນາະ ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີ ສະບາຍດີ ພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເນາະ ແລ້ວກະທາງແມ່ນ້ອງເອິງ. ໂດຍ. ແລ້ວກະນ້ອງຕີນຳເນາະ. ໂດຍ. ກະຂໍຊື່ນຊົມທາງນ້ອງຕີນຳພີ່ນ້ອງເອີຍ ເພາະວ່າຖືວ່າເປັນພີ່ນ້ອງທີ່ບໍ່ປະບໍ່ຖິ້ມກັນ ໂດຍ ຄັນຊິເວົ້າກັນເນາະ. ໂດຍ. ແບບວ່າຈັບຊ້າຍກໍໄປຊ້າຍ ຈັບຂວາກໍໄປຂວາ. ໂດຍ. ແບບວ່າເບິ່ງແຍງກັນຫັ້ນນະເນາະ. ໂດຍ. ໂອ້ຍ ຂໍຊື່ນຊົມເດີນ້ອງຕີເດີ. ໂດຍ. ເມື່ອຍແຕ່ຫາໜໍ່ໄມ້ ນ້ອງເຮົາຢອກເດ້ ໃຫ້ເຮົາຍິ້ມ ເຫັນເຮົາເມື່ອຍ. ເຮົາຢູ່ອູ່ລາວ ລາວໄວ້ ເຮົາຕົກ. ໂດຍ. ໂອ້ຍເນາະ ເອົາ ມື້ເຊົ້ານີ້ກະເຮົາມາເບິ່ງນຳກັນແລ້ວເລັກໆນ້ອຍໆ ພີ່ນ້ອງເອີຍ ອັນນ່າ ໃຫ້ທາງຈ້າງເຂົາເຈົ້າ 300,000 ກີບມາຂົນຍ້າຍເນາະ. ໂດຍ. ຂົນຍ້າຍອັນວ່າເສດຂະຫຍະເຂດອັນນັ້ນແຫຼະເນາະ ຮຽບຮ້ອຍດີຢູ່ບໍ່? ໂດຍ. ສະອາດບໍ່ບາດນີ້? ໂດຍ. ໂລ່ງຄັກບໍ່? ສະອາດແລ້ວ. ໂດຍ. ໂອ້ ແມ່ນຢູ່ບໍ່ນີ້? ແມ່ນ. ໂອ້ ບໍ່ເຊື່ອນະນີ້ ດຽວບໍ່ເຊັກຊິໄປເບິ່ງນຳເນາະ. ໂດຍ. ພີ່ນ້ອງເອີຍ ດຽວພາພີ່ພານ້ອງໄປເບິ່ງນຳກັນອີກເນາະ. ໂດຍ. ວ່າເປັນຈັ່ງໃດ ຫຼັງຈາກເຮົາໄດ້ເກັບເສດຂະຫຍະໄປແລ້ວນີ້ ວ່າຊິກ້ຽງກ່ອຍງາມສ່ຳໃດເນາະ ພີ່ນ້ອງເນາະ. ເອົາ ແຕ່ກ່ອນອື່ນເນາະ ກະ ໂດຍ ເບິ່ງກ່ອນ ບໍ່ຊຽງມີອັນນີ້ມາຝາກທາງນ້ອງຕີນຳ ພີ່ນ້ອງ. ໂດຍ. ຖືວ່າເປັນເຂົ້າສານເນາະ. ໂດຍ. ເຂົ້າສານເຂົ້າໜຽວ ເຫຼືອຖົງສຸດທ້າຍຢູ່ໃນລົດ ບໍ່ຊຽງທີ່ວ່າ ໂດຍ ຊື້ໄວ້ແລ້ວເອົາໄວ້ແຈກພີ່ນ້ອງຫັ້ນນະ ຖົງຍັງຊີບຫັ້ນແຫຼະພີ່ນ້ອງ ມີເຫຼືອຖົງສຸດທ້າຍ ກໍເລີຍເອົາມາຝາກທາງນ້ອງຕີ. ໂດຍ. ນ້ອງເດີ. ໂດຍ ຂອບໃຈ. ໂອ້ຍ ເອົາໄວ້ໃຫ້ທາງນ້ອງຕີພີ່ນ້ອງ ປະມານ ໂດຍ 5 ເຖິງ 6 ໂລຫັ້ນແຫຼະຢູ່ນີ້ເນາະ. ໂດຍ. ໂດຍ. ເອົາ ແລ້ວກະມື້ເຊົ້ານີ້ເຮົາໃຫ້ທາງຄ່ານັ້ນ ໂດຍ. 300,000 ເນາະ ພີ່ນ້ອງເນາະ 300,000 ກີບ. ແລ້ວບັດນີ້ ອັນນ່າ ບໍ່ຊຽງນັ້ນຄຸຍກັບທາງເອື້ອຍເພິ່ນແລ້ວເນາະ ອັນວ່າຍອດທີ່ເຫຼືອຫັ້ນແຫຼະ ພີ່ນ້ອງ ເງິນຂອງທາງແມ່ນ້ອງເອິງເນາະ ອັນນ່າ ເຫຼືອຈາກຊື້ທີ່ດິນກໍ 16,500,000 ກີບ. ບັດນີ້ທາງເອື້ອຍເພິ່ນໄດ້ວ່າ ຫັກອັນນ່າເອົາປາຍອອກກໍໄດ້ເນາະ. ໂດຍ. ມື້ເຊົ້ານີ້ 300,000 ແລ້ວກໍຍັງເຫຼືອຢູ່ 200,000 ບັດນີ້ບໍ່ຊຽງ ໂດຍ ຊິເອົາໄວ້ຕິດໂຕນີ້ ຄືເຫຼືອຢູ່ ໂດຍ 16 ລ້ານກີບເນາະ ໂດຍ ເອົາໄວ້ອັນນ່າເຮັດເຮືອນໃຫ້ລາວບໍ່ ຫຼືວ່າຈັ່ງໃດ ກໍລໍລຸ້ນຊົມຂຶ້ນມານຳກັນອີກຮອບໜ້າ ພີ່ນ້ອງເນາະ ອີກ ໂດຍ 2-3 ມື້ເດີນທາງຂຶ້ນມາກໍຄືເກົ່າເນາະ ຝາກພີ່ຝາກນ້ອງຕິດຕາມເບິ່ງນຳກັນ ໂດຍ ເນາະ ຖືວ່າເປັນອີກເຄສໜຶ່ງທີ່ພີ່ນ້ອງ FC ໃຫ້ຄວາມສົນໃຈເນາະ ສຳລັບທາງແມ່ນ້ອງເອິງ ຫຼືວ່າແມ່ລູກສີ່ ໂດຍ ແມ່ຮ້າງລູກສີ່ກໍແມ່ນເນາະ. ໂດຍ. ແຕ່ວ່າລາວງາມຂຶ້ນໄດ໋ພີ່ນ້ອງ ລາວທາລິບສະຕິກ ລາວແຕ່ງໂຕນີ້ ໂອ້ ເນາະ ຫຼົງສະເໜ່ລາວແລ້ວເຈົ້າ ພີ່ນ້ອງ. ເອົາ ກະຫັ້ນແຫຼະເນາະ ອັນນ່າ ໂດຍ. ອັນນີ້ເຫຼືອຈາກອັນນ່າຍອດທີ່ເຮົາແຈ້ງໄປເນາະ ອັນນີ້ບໍ່ຊຽງຊິໃຫ້ກຳລັງໃຈເດີເນາະ ໂດຍ ຈາກອັນນັ້ນທາງເອື້ອຍເພິ່ນຝາກມາພີ່ນ້ອງ ອັນນີ້ໃຫ້ທາງແມ່ນ້ອງເອິງເອົາໄວ້ຕິດໂຕ ໂດຍ ເດີ ເອົານົບມືເອົາກ່ອນກໍໄດ້ ເອົາໄວ້ຊື້ ຂອບໃຈ ຢູ່ ຊື້ຢູ່ຊື້ກິນເດີ ໂດຍ. ເອົາໄວ້ຊື້ກິນແນວແຊບໆ ອັນນີ້ມາບຳລຸງຕົວເອງເນາະ ໂດຍ. ມັນຈະໄປກິນຫຼາຍແຕ່ຈ້ຳພິກຈ້ຳເກືອແລ້ວມັນບໍ່ມີເຫື່ອມີແຮງໄດ໋ເນາະ ໂດຍ ເອົາລະກະທາງນ້ອງຕີນຳເດີຫຼ້າເດີ ໂດຍ ເອົາເປັນກຳລັງໃຈໃຫ້ເນາະ ເບິ່ງແຍງບໍ່ປະບໍ່ຖິ້ມກັນພີ່ນ້ອງເອີຍ ໂອ້ຍ ດີແລ້ວເນາະ ເອົາ ຢູ່ໃນລະຫວ່າງຊ່ວງນີ້ກະຊິບໍ່ມີຫຍັງແລ້ວລະເນາະ ເພາະວ່າແລ້ວແລ້ວເນາະ ໂດຍ ທາງທີ່ດິນກະຖືວ່າຮຽບຮ້ອຍແລ້ວ ບໍ່ຊຽງກະຊິໄດ້ເດີນທາງຫັ້ນນະພີ່ນ້ອງເອີຍ ມື້ນີ້ກະ ເພາະວ່າກະຄືເຮົາຢູ່ ກະຄືເຮົາລໍຖ້າເບິ່ງວຽກໂຕນີ້ແຫຼະໃຫ້ມັນແລ້ວກ່ອນຫັ້ນນະພີ່ນ້ອງ ຖ້າຂຶ້ນມາຮອບໜ້າກະຈັ່ງວ່າກັນໃໝ່ຫັ້ນນະພີ່ນ້ອງເນາະ ກັບຫຼາຍເຄສທີ່ເຮົາພູດຄຸຍນຳກັນໄວ້ເນາະ ໂດຍ. ອັນນີ້ຂອງຝາກບໍ່ນີ້ນະ? ໂດຍ ຝາກໃຫ້ອ້າຍກິນ ໃຫ້ເມືອເຮືອນ ໜໍ່ໄມ້ ບໍ່ ພີ່ນ້ອງເອີຍ ເບິ່ງ ໜໍ່ໄມ້ບົງຊ້ຳອັນນີ້ເນາະ ໂດຍ ໜໍ່ໄມ້ໄລ່ກໍ ເອົາ ຂອບມຸກຂອບໃຈຫຼາຍໆເນາະ ໂດຍ ອັນໃນຖົງອັນນັ້ນຊະ ໜໍ່ໄມ້ໃນເຊົ້າ ໃຫ້ເຈົ້າ ອໍ ຂອງເຈົ້າບໍ່ແມ່? ໂດຍ. ອັນຫິ້ວມາພີ້ຢູ່ຫັ້ນ ໃຫ້ລາວຫິ້ວມາພີ້ ລາວຂາຍຖົງເທົ່າໃດນະ? ລາວເວົ້າສີ່ຖົງກໍ 30 ກໍເອົາແບບນີ້ ໂດຍ ໂດຍ ໃຫ້ລາວເອົາມາ ຫິ້ວມາພີ້ກໍໄດ້ ຊື້ຢາສູບ ເອົາຫິ້ວມາພີ້ກໍໄດ້ແມ່ ໂອ້ ເນາະ ເປັນອັນນ່າໃຜເກາະ ນ້າສາວ ນ້າສາວ ຢູ່ນ້າສາວນີ້ລະ ໂດຍ ໂດຍ ມາຢືນນີ້ກ່ອນກໍໄດ້ແມ່ ເຂົ້ານີ້ກ່ອນກໍໄດ້ ທຳຄວາມຮູ້ຈັກນຳກັນຈັກໜ້ອຍເນາະ. ນີ້ແຫຼະແມ່ເຮົາ ໂດຍ ໂດຍ ເອົາໜໍ່ໄມ້ມີສາມຖົງເນາະ ນີ້ໆ ເຂົ້າມານີ້ເຈົ້ານະ ມານີ້ ອໍ ຍັງມີອີກຢູ່ ມີຢູ່ສີ່ຖົງ ຖົງເທົ່າໃດເກາະ? ຖົງລະຖົງໂລ ຮະ ຖົງເທົ່າໃດຂາຍນະ? ເທົ່າໃດກໍເອົາ ເທົ່າໃດກໍເອົາ ເອົາ ຫຍັບມາພີ້ແດ່ນ້ອງຕີ ໃສ່ຫຍັບມາພີ້ລະ ຢ້ານວ່າບໍ່ເຫັນກ້ອງ ເອົາ ພີ່ນ້ອງເອີຍ ເປັນນ້າສາວຊັ້ນບໍ່? ໂດຍ. ຢູ່ໃສ ຄືບໍ່ເຄີຍເຫັນເຮືອນຢູ່ໃສນະ? ຢູ່ລຸ່ມພຸ້ນ ເຮືອນນ້ອຍໆເດ້ ບ່ອນກົກໝາກຕອງຫັ້ນເດ້ ກົກໝາກຕອງ ໂດຍ. ອັນກະຕູບນ້ອຍໆຫັ້ນບໍ່? ໂດຍ. ອັນຕິດກັບເຮືອນນ້ອງອອຍຫັ້ນບໍ່? ໂດຍ ໂດຍ ໂດຍ. ໂອ້ ເຮືອນເຈົ້າບໍ່ອັນນັ້ນນະ? ໂດຍ. ອັນທີ່ວ່າປຸກໃໝ່ຫັ້ນບໍ່? ໂດຍ. ກໍບໍ່ໃໝ່ເດ້ເນາະ ແຕ່ວ່າຄັນຊິເວົ້າກໍປະມານເກືອບປີແລ້ວກະຕູບໂຕນັ້ນເນາະ ໂດຍ ແຕ່ກີ້ເຫັນລາວປຸກອັນຢູ່ກາງທາງເລີຍ ໂດຍ ແມ່ນບໍ່? ໂດຍ ໂດຍ. ຢູ່ນຳກັນຈັກຄົນຫັ້ນນະ? ສິນະດົງເວີຍ ເອົາ ລະເຊີງ ຊິແມ່ນເຊີງ ເຊີງ ເຍະດົງເຍະລະ ນອນຢູ່ນຳກັນຈັກຄົນ? ແປດຄົນ ໝົດຄອບຄົວເລີຍ ອັນກະຕູບນ້ອຍໆອັນນັ້ນໃດ ເອີ ຕູບນ້ອຍ ມັນຊ່ຳນີ້ແຫຼະວ່ານະເນາະ ໂດຍ ແປດຄົນບໍ່ຢູ່ຫັ້ນນະ? ໂດຍ ແປດຄົນ ແມ່ນບໍ່? ແມ່ນບໍ່? ບໍ່ຕົວະເຮົານະ ແມ່ນ ບໍ່ເຊື່ອ ລູກໃພ້ ລູກໃພ້ເຮົານອນ ຊັ້ນວ່າ ຊັ້ນເຮົາວ່າແປດຄົນນອນຢູ່ໃນຫັ້ນນະ ບໍ່ມີເຮືອນນອນ ນອນໃນເຮືອນນ້ອຍໆ ເຮັດໃຫ້ລູກເພີນອນ ລູກໃພ້ນອນ ໂດຍ ໂດຍ ເຮືອນລູກໃພ້ກັບລູກຊາຍນອນຢູ່ຫັ້ນເນາະ ກໍຍັງວ່າເນາະ ເອົາ ເອົາ ເນາະ ເອົາ ໃສ່ພີ່ນ້ອງເນາະ ທຳຄວາມຮູ້ຈັກນຳກັນ ເປັນນ້າສາວທາງພໍ່ບໍ່ ຄືທາງແມ່? ທາງພໍ່ ທາງພໍ່ ພໍ່ມັນ ພໍ່ເນາະ ພໍ່ມັນເປັນອ້າຍ ຜົວເຮົານີ້ເປັນນ້ອງ ກໍເລີຍຮ້ອງນ້າສາວເນາະ ໂດຍ ໂອ້ ໂດຍ ໂດຍ ເອົາ ນີ້ແຫຼະເບິ່ງແຍງເຮົາ ລາວກໍເອົາໜໍ່ໄມ້ເນາະ ໄປຫາໜໍ່ໄມ້ມາຂາຍ ໂດຍ ມີຢູ່ສີ່ຖົງເນາະ ໂດຍ ຊິໃຫ້ແມ່ລາວເທົ່າໃດເດ້ ສະບາດນີ້ເນາະ ຊິອາໄສຊຸມເຈົ້າແລ້ວ ບັດນີ້ໄປສົ່ງຂ້ອຍຢູ່ລົດພຸ້ນແຫຼະ ບາດນີ້. ໂດຍ. ໂອ້ ເນາະ ໜ້າເບິ່ງແດ່ ເອີຍ ເມືອຮອບນີ້ໜໍ່ໄມ້ພີ່ນ້ອງເນາະ. ເອົາ ໂດຍ. ຄົນຢູ່ບ້ານລໍຮັບລໍຝາກເດີເນາະ. ໂດຍ. ມາຮັບຂອງຕ້ອນຢູ່ເຮືອນເລີຍພີ່ນ້ອງເອີຍ ໜໍ່ໄມ້ຫຼາຍຂະໜາດເລີຍ. ບໍ່ແມ່ນເລີຍພີ່ນ້ອງ ຢູ່ນີ້ກໍຍັງອີກຈຳນວນໜຶ່ງ ແລ້ວກໍຢູ່ລົດພຸ້ນອີກກະສອບໜຶ່ງ. ອັນກະສອບໜຶ່ງຫັ້ນ ອັນບໍ່ແມ່ນ ເຂົາວ່າອັນເພິ່ນຂາຍຢູ່ຂ້າງທາງຫັ້ນແຫຼະ ບໍ່ຊຽງເຫັນແຫຼະ. ສົງສານພີ່ນ້ອງເນາະ ກໍຄືວ່າຕ່າງຄົນຕ່າງຫາກິນແຫຼະ ຫາຢູ່ຫາກິນ ຄັນຊິເວົ້າກໍຊ່ອຍເນາະ. ເບິດໄປ ໂດຍ 300,000 ກະສອບນັ້ນນະ. ໂດຍ. ມາທາງນີ້ກໍຂອງຝາກອີກບາດນີ້ເນາະ ຈັກຊິຊ່ອຍທາງໃດທາງຢາ. ແລ້ວວຽກກໍເລັວເລີຍ ຕູນ ບ່າວຕູນ ແລ້ວຕູນມາເດ້ ແລ້ວວຽກ ມາໄປເລີຍ ແລ້ວໄປຢູ່ສວນມັນເຮົາເດ້ ໄປຫາໜໍ່ໄມ້ເລີຍ. ໂດຍ ໄປຢູ່ສວນມັນ. ອໍ ພີ່ນ້ອງເນາະ ເບິ່ງຄວາມຕັ້ງມົກຕັ້ງໃຈ ຢາກເອົາຂອງຝາກມາໃຫ້ ໂດຍ ທາງບໍ່ຊຽງພີ່ນ້ອງເນາະ. ໂດຍ. ເອົາ ກໍຖືວ່າກັບມາເມືອບ້ານຮອບນີ້ກະຂອງຝາກຂອງຕ້ອນກະທາງແມ່ນ້ອງເອິງພີ່ນ້ອງເນາະ. ໂດຍ. ແລ້ວກະທາງອັນນ່ານ້ອງປັອບເນາະ ນ້ອງປັອບກໍໄດ້ໜໍ່ໄມ້ ແລ້ວກະປະມານນີ້ແຫຼະພີ່ນ້ອງເນາະ ກະທີ່ເຫຼືອກະ ໂດຍ ກະບໍ່ມີເນາະພີ່ນ້ອງເນາະ. ມີແຕ່ໃຫ້ອາຍໜໍ່ໄມ້ ໂດຍ ນີ້ແຫຼະ ຈັກຢາກໃຫ້ຫຍັງເດ້ ກ້ວຍກໍບໍ່ມີຊ້ຳ. ເປັນຂອງຝາກຂອງຕ້ອນເນາະ ໂດຍ ກໍບໍ່ຕິພີ່ນ້ອງເອີຍເນາະ ຂອງຖືວ່າເປັນນ້ຳໃຈໜຶ່ງເນາະ ຊິໜ້ອຍຊິຫຼາຍກະບໍ່ເປັນຫຍັງເນາະ ເຮົາກະ ໂດຍ ດີໃຈ ດີໃຈກໍຄືແບບເຮົາຄວາມຮັກຄວາມແພງຫັ້ນແຫຼະເນາະ. ໂດຍ. ເຮົາຮັກແພງກັນ ມີຫຍັງກະແບ່ງກັນກິນ ມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍ ໂດຍ ນະ ກະຜູ້ເບິ່ງຜູ້ຊົມເພິ່ນເຫັນເພິ່ນກໍດີໃຈເນາະ. ໂດຍ. ໂດຍ ໂດຍ ເອົາ ຫັ້ນລະ ດຽວເຮົາຈັກໜ້ອຍເຮົາຊິໄປຍ່າງໄປເບິ່ງອັນນ່າ ທີ່ດິນພີ່ນ້ອງ. ໂອ້ ອັນທາງແມ່ລາວຊິເທົ່າໃດຊະນີ້? ບໍ່ ສີ່ຖົງ. ອໍ ສີ່ຖົງເທົ່າໃດອັນນີ້ນະ? ສີ່ຖົງ 30 ກໍເອົາ. ໂດຍ ໂດຍ. ແກະໄວ້ຢູ່. ເອົາຊະແມ່ເດີ ເອົາ ອັນນ່າ ທາງແມ່ນ້ອງເອິງເນາະ. ໂດຍ. ເພາະວ່າບໍ່ໄດ້ ອັນນີ້ກໍມາຊັ້ນກະ ເຈົ້າມີຫຼານນ້ອຍຢູ່ບໍ່? ມີ. ມີຢູ່ບໍ່? ໂດຍ. ອໍ. ຊ່ຳລູກນ້ອງຫັ້ນ. ຊ່ຳລູກເຈົ້າຫັ້ນບໍ່? ໂດຍ. ຊັ້ນກະດຽວ ອັນນ່າ ໃຫ້ແມ່ນ້ອງເອິງລົງໄປສົ່ງໜໍ່ໄມ້ ແລ້ວເຮົາຊິເອົາຂະໜົມມາຝາກໃຫ້ໄປໃຫ້ຫຼານນ້ອຍນຳເດີ. ໂດຍ. ອັນນີ້ເຮົາຊ່ອຍເຈົ້າ ອັນນ່າ 50 ພັນ ຊື້ໜໍ່ໄມ້ເດີແມ່ເດີ. ໂດຍ ໂດຍ ເອົາ ເອົານັ້ນແຫຼະພີ່ນ້ອງເນາະ. ໂດຍ ໂດຍ. ເອົາ. ໂອເຄເນາະພີ່ນ້ອງ ອາລົມດີເນາະ ສອງພີ່ນ້ອງເພິ່ນນີ້. ໂດຍ. ດີພີ່ນ້ອງ. ໄປຊະ ເຮົາພາພີ່ພານ້ອງໄປເບິ່ງທີ່ດິນກ່ອນເນາະ. ໂດຍ ແລ້ວຈັ່ງມາເອົາ ແລ້ວກໍຈັ່ງໜໍ່ໄມ້ເມືອ. ຂອບໃຈຫຼາຍໆເດີ ໃຫ້ ໂດຍ ໃຫ້ໃນ ຍັງບໍ່ທັນໄດ້ກັບ ໄປເບິ່ງທີ່ດິນກ່ອນໄປ. ຂອບໃຈ ແບບ ໂດຍ ບໍ່ເປັນຫຍັງດອກເນາະ. ກໍຢູ່ຂອບໃຈເຈົ້າບາງເວຍເນາະ ຂອບໃຈ ເນາະ ເບິ່ງແຍງກັນພີ່ນ້ອງ ເຮັດແນວໃດ. ຂ້ອຍຍັງບໍ່ທັນໄດ້ກິນເຂົ້າທ່ຽງຢູ່ພີ່ນ້ອງ 3 ໂມງປາຍເລີຍ. ແຕ່ຢູ່ຫາຊາເປັນເມື່ອຍກໍໄປບໍ່ໄດ້. ໄປ ດຽວເຮົາຕັດພາບໄປ ອັນນ່າ ເບິ່ງທີ່ດິນນຳກັນພີ່ນ້ອງ. ແບບນັ້ນດັງຊຳໂອແນ່ເນາະ. ໂອ້ ເຫຼື້ອມມາບເລີຍບາດນີ້. ໂອ້ ຮຽບຮ້ອຍເລີຍພີ່ນ້ອງ ເບິ່ງ. ທີ່ດິນໄປນີ້ເນາະ ດຶງໄປນີ້ 4 ຄູນ 5 ເນາະ ເຮືອນນີ້ພໍດີງາມພີ່ນ້ອງເອີຍ. ກໍຊິເຫຼືອຢູ່ດອກ ພໍໄດ້ເຮັດຫ້ອງນ້ຳ ຫ້ອງໃນ ຫ້ອງຄົວລາວ 4 ຄູນ 5 ດຶງໄປນີ້ ຂ້າງນີ້ແຫຼະພີ່ນ້ອງເອີຍເນາະ. ອໍ ເຫຼືອແຕ່ເຫງົ້າອັນນີ້ບາດນີ້ເນາະ. ໂດຍ ນີ້ກໍ ບ່າວຕູນມາກໍເຮົາເຮັດນີ້ເດ້. ໄປຍ່າງໄປເພື່ອນໃນເພິ່ນກ່ອນກໍໄດ້. ໂອ້ ພີ່ນ້ອງເອີຍເນາະ ອັນນີ້ຮາກນີ້ດຽວຈັ່ງຄ່ອຍເອົາອອກກໍໄດ້ ອັນນີ້ນະ. ໂດຍ. ຈັ່ງຄ່ອຍ ໂອ້ ກະເປົານັກຮຽນໄປໃສນີ້? ນັກຮຽນໄດ້ນີ້ ເບິດຄັກແລ້ວບໍ່? ບໍ່ໄດ້ມີຫຍັງຫຼົງເຫຼືອບໍ່? ໂດຍ ຍັງນີ້ແຫຼະ ຍັງ. ອັນນີ້ໃຫ້ມັນແຫ້ງກ່ອນກໍໄດ້ ນີ້ບໍ່ເປັນຫຍັງດອກ. ໂດຍ ໃຫ້ມັນແຫ້ງແລ້ວກໍຈັ່ງອັນນ່າ ເຮົາຈູດກໍໄດ້ຢູ່ນີ້ນະ ມັນກໍພໍໂລ່ງຢູ່ ພີ່ນ້ອງ. ນີ້ແຫຼະເນາະ ມື້ໜຶ່ງກັບເຄິ່ງມື້ເນາະ. ໂດຍ. ທີ່ເຮັດນີ້. ໂດຍ. ໂອ້ຍ ພີ່ນ້ອງ ຮຽບຮ້ອຍເລີຍ ຄັກແລ້ວບາດນີ້ ເຮັດແລ້ວ 10 ໂມງເດ້. ແຕ່ວ່າຫຼັກນີ້ກໍຄືຮູ້ແຫຼະພີ່ນ້ອງ ຫຼັກແຫຼນເນາະ ຄັນຊິເວົ້າກໍ ໂດຍ ຕ້ອງຫາຫຼັກປູນເນາະ. ໂດຍ. ເອົາຫຼັກໃຫຍ່ໆມາຝັງເລີຍແຫຼະ ມັນຈັ່ງໝັ້ນຄົງ ແລ້ວກໍເຂົາເຈົ້າກໍຈັ່ງບໍ່ກ້າໂກນເນາະ. ໂດຍ. ເພາະວ່າ ຖ້າຫຼັກປູນນີ້ ຄົນຈັ່ງຊິຮູ້ ເຂົາຮູ້ວ່າຫຼັກແດນດິນເດ້ ຖ້າວ່າເປັນຫຼັກໄມ້ຊີ້ນີ້ ເຂົາເຈົ້າກົ້ນໄປຈຸພື້ນເດ້ເນາະ ໜຶ້ງເຂົ້າ ໂດຍ ຮຽບຮ້ອຍເດ້. ໂດຍ. ມາເອົ້າ ຫຼັກແລ່ນເຂົ້າໄປໃສ ຢູ່ເຮືອນຄົວແຫຼະ ຈຸໜຶ້ງເຂົ້າກິນແລ້ວ. ຄັນວ່າປູນແຄ່ນີ້ ຊິເອົາໄປຖອດນີ້ ຊິໄປຈຸກໍບໍ່ໄດ້ເນາະ ມັນເປັນປູນເດ້. ຖ້າວ່າໃຊ້ຕາຂ່າຍລອບຮົ້ວນີ້ກໍຄັກພີ່ນ້ອງເອີຍ ເຮືອນລາວນີ້ກໍຊິເປັນສ່ວນໂຕເລີຍ ແລ້ວກໍໃຊ້ປະມານສາມມ້ວນ. ໂດຍ. ໃຊ້ຈັກສາມມ້ວນນີ້ກໍ ນີ້ແຫຼະພີ່ນ້ອງ ຫຼັກປູນກໍບໍ່ຫຼາຍຫຼັກປານໃດດອກ ຄັນຊິເວົ້າກໍ ມັນຍັງຢາກເນີນຢູ່ເນາະ ແມ່ນເອີງເນາະ. ໂດຍ. ໃຫ້ມັນແຫ້ງແລ້ວຄ່ອຍໝາກຈົກ ແລ້ວພາກັນສະໆລົງມາ ແລ້ວກໍຄ່ອຍເຄຍເອົາ. ໂດຍ. ບໍ່ໃຊ້ລົດປັບ ມັນກໍໄດ້ໃຊ້ຄົນນີ້ແຫຼະປັບ. ເນື້ອປັບນະ. ກູຕະດາງປັບ. ຮະ? ເຮົາບໍ່ຮູ້ປັບ. ບໍ່ ອັນໝາກຈົກເຮົາເດ້ ໃຫ້ຜູ້ຊາຍປັບ ເຮົາບໍ່ຮູ້. ຈັ່ງວ່າຄັນວ່າອັນນັ້ນກໍເບິ່ງຕົວຈິງອີກເທື່ອໜຶ່ງເນາະ. ໂດຍ. ບັດຂຶ້ນມາລອບໜ້າພຸ້ນແຫຼະ. ໂດຍ. ໃຫ້ມັນແຫ້ງກ່ອນ ລາງເທື່ອກໍ ຄັນວ່ານັ້ນກໍຫາຄົນ ຈ້າງຄົນມາປັບໃຫ້ເນາະ. ໂດຍ. ປັບວ່າເພິ່ນຊິເອົາເທົ່າໃດ ແລ້ວປັບໃຫ້ມັນພຽງ ແບບວ່າໃຫ້ມັນສະເໝີກັນນະ. ໂດຍ. ຄັນຊິວ່າອັນນີ້ມັນຢາກ ດິນຢູ່ເທິງພີ້ມັນຢາກຫຼາຍຢູ່. ໂດຍ. ແຕ່ວ່າອະນາຄົດນີ້ ບັດນ້ຳລົງມານີ້ ມັນຊິບໍ່ທະລັກເຂົ້າມາພີ້ບໍ່? ຄັນຖ້ວມໄປ ນ້ຳມັນບໍ່ໄຫຼອອກມາພີ້ບໍ່? ເຮົາຕ້ອງເຮັດຄອງເດ້ເນາະ. ບໍ່. ຮະ? ເອົ້າ ນີ້ນະ ບໍ່ໄຫຼ ຢ້ານມັນໄຫຼທາງພຸ້ນ ລົງໄປພຸ້ນບໍ່? ໂດຍ. ຊັ້ນກໍເຮົາກໍປ້ານຂຶ້ນເນາະ. ໂດຍ. ໃຫ້ນ້ຳມັນໄປໃສກໍຢາກ ແຕ່ວ່າມັນຊິເຂົ້າໃນເດີ່ນເຮືອນເຮົາເນາະ. ໂດຍ. ໂອ້ ງາມໆ ພີ່ນ້ອງເນາະ. ໂອ້ຍ ເຫຼືອແຕ່ຕໍນີ້ອັນດຽວ. ເອົາ ກໍດີແລ້ວເນາະ ສົມທີ່ເຮົາຕັ້ງມົກຕັ້ງໃຈ ເຮົາຢາກຢູ່ນີ້ເນາະ. ໂດຍ. ເຮົາກໍເຮັດໃຫ້ເຫັນຜູ້ໃຫຍ່ເພິ່ນທີ່ເພິ່ນຊ່ອຍ ແລ້ວກໍ FC ທີ່ເພິ່ນເບິ່ງເພິ່ນແຍງ ກໍເຮັດໃຫ້ເພິ່ນເຫັນວ່າເຮົາຢາກໄດ້ຢູ່ນີ້ແຫຼະ. ກໍນີ້ແຫຼະພີ່ນ້ອງ ມື້ໜຶ່ງກັບເຄິ່ງມື້. ໂດຍ. ເຫຼືອມມາບເລີຍ. ໂດຍ. ຊ່ອຍກັນດີເນາະພີ່ນ້ອງເນາະ. ໂອເຄເນາະ ອັນເວົ້າໂຍກໄປທາງເຮືອນນ້ອງຕີນີ້ກໍ ຖ້າວ່າປ່ຽນຝາກະຈາດນີ້ກໍດູດີເດ້ເຮືອນເຈົ້າເຂົາເນາະ. ໂດຍ. ກໍໄຄກວ່າຝາບັດຢູ່ເດ້ພີ່ນ້ອງ. ໂດຍ. ເຮືອນລາວກໍໃຊ້ຝາບັດ ຂາດເປື່ອຍ ໂອ້ຍເນາະ ຄວາມປອດໄພກໍບໍ່ມີເລີຍ ແລ້ວກໍ ໂດຍ ລູກນ້ອຍອີກຊ້ຳ ເຮືອນນ້ອງຕີນີ້ກໍ ໂດຍ ລະມັດລະວັງແດ່ ຄັນວ່າໃຊ້ຝາກະຈາດແອ້ມນີ້ກໍແມ່ນແບບຊີ້ ກໍຍັງໄຄເນາະ. ໂດຍ. ເອົາ ອັນນີ້ກໍໃຫ້ພີ່ນ້ອງເຮົາກໍເລົ່າໃຫ້ຟັງເນາະ. ໂດຍ. ເບິ່ງນຳກັນຫັ້ນແຫຼະ. ເອົາ ຊະເນາະ ມີແຕ່ວ່າມື້ນີ້ເຮົາມາເບິ່ງແລ້ວພີ່ນ້ອງ ກ່ອນຊິເດີນທາງ ເພາະອີກຫຼາຍມື້ ມື້ສອງສາມມື້ພຸ້ນແຫຼະ ຈັ່ງຊິຂຶ້ນມາ ແລ້ວກະພຸ້ນແຫຼະ ບາດນີ້ຈັ່ງວ່າກັນເນາະ. ໂດຍ. ໄປສົ່ງໜໍ່ໄມ້ໃຫ້ທາງບໍ່ຊຽງເດີຊຸມເຈົ້າບາດນີ້. ໂດຍ. ໄປເມືອເຮືອນກະຕູບພຸ້ນແຫຼະເນາະ. ໂດຍ. ນີ້ແຫຼະເຮືອນນາຍບ່າວເດີ ຢູ່ ໃສ? ນີ້ນ້ອຍໆ. ອັນຫຼັງນັ້ນນະ ບໍ່ຊຽງເຫັນຢູ່ ໂດຍ ທີ່ວ່າມັນຢູ່ຂ້າງທາງເດ້ ໂດຍ ເຄີຍເຫັນຢູ່. ໂດຍໆ ໄປເນາະ. ໂດຍ. ເມືອກະຕູບພີ່ນ້ອງ ແລ້ວກໍເອົາອັນນີ້ ໂອ້ ລໍໃຫ້ມັນແຫ້ງບາດນີ້ເນາະ. ພໍດີແລ້ວ ໃຫ້ໄກ່ນີ້ມາສະນີ້ ໃຫ້ມັນສະອາດແດ່. ໄປພີ່ນ້ອງເນາະ ໄປຕໍ່ກັນຢູ່ກະຕູບພຸ້ນອີກ. ນີ້ເຮືອນນ້ອງຕີພີ່ນ້ອງ ນີ້ແຫຼະ. ຜ້າບັດເນາະ ຂາດເປື່ອຍເບິດແຫຼະ. ໃສ່ຜ້າກະຈາດນີ້ປະມານຫ້າຫົກແຜ່ນກໍໄດ້ແລ້ວພີ່ນ້ອງ. ໂອ້ ລາວກໍຢູ່ກັບລູກກັບຜົວແຫຼະພີ່ນ້ອງ ແຕ່ວ່າຜົວບໍ່ໄດ້ຄ່ອຍໄດ້ຢູ່ເນາະ ໄປເຂົ້າການ ນານໆທີມາເນາະ. ໂທ້ ບາດນີ້ເຮັດແນວໃດບາດນີ້ເຮົາ? ນຳມາເບິ່ງລະ ມາຊິກໍໄດ້ ເອົາບໍ່ຊຽງມາຖົງໜຶ່ງຊິຢູ່ນຳ. ໂອ້ ດີໆ ນີ້ເນາະ ໄດ້ຍິ້ມແທ້ນີ້ເນາະ ຍິ້ມເອີຍ. ໂອ້ຍ ພີ່ນ້ອງເບິ່ງໜັກເລີຍກັນເນາະ ເປັນແນວໃດເນາະ. ໂອ້ຍ ຝົນຕົກຫາກະຢຸດເດ້ນີ້. ໄປຫາໄວແທ້ເນາະ ຄືວ່າບໍ່ໄດ້ແມ່ນນ້ອຍໆເດ້ພີ່ນ້ອງເນາະ ໄມ້ກໍບັກໃຫຍ່. ທາງລັດອັນນີ້ເນາະ ທາງລັດລົງມາພີ້. ໂອ້ໂຫ ລົ້ມເດ້. ນີ້ໜອງເນາະ ໜອງສະ. ນ້ຳຂັງ. ເຮັດ ເອົາ ຮອດແລ້ວບາດນີ້. ເອົາໄວ້ເຖິງບໍ່ນ້ອງ? ເບິ່ງອ້າຍ ເບິ່ງເປີດທ້າຍກ່ອນ ເບິ່ງບໍ່ຊຽງເປີດທ້າຍກ່ອນເດີ. ເອີຍ ຄືຊອບລະໄມ້ໄດ້ນີ້ກະ ໂອ້ຍເນາະ ເອົາໄວ້ແຈແລ້ວ ດຽວບໍ່ຊຽງຊິເມືອຈັດແຈງໃສ່ກະສອບອີກເທື່ອໜຶ່ງກໍໄດ້ດອກ. ເອົາຊຸກເຂົ້າໄວ້ຫັ້ນແຫຼະ. ນະ ໄມ້ໄລ່ທັງໜໍ່ໄມ້ບົງພີ່ນ້ອງເນາະ. ອັນນ່າ ໜໍ່ໄມ້ຫຍັງເກາະ ໜໍ່ໄມ້ພາງບໍ່ ມີບໍ່? ບໍ່ມີເນາະ. ບໍ່ມີ. ໜໍ່ໄມ້ພາງຍັງບໍ່ທັນໄດ້ມີເນາະ. ໂດຍ. ໂດຍ ເອົານ້ອງຕິ ເອົາຈັບນີ້ໃຫ້ນະ. ໂອເຄ ອ່ະ ມາເອົາຂະໜົມກ່ອນພີ່ນ້ອງ. ບໍ່ມີສຸມໃສ່ຊ້ຳເນາະ ເບິ່ງເດີ. ບໍ່ມີຖົງໃສ່ໂຈມໝົດເລີຍ. ມີຫົກຖົງພີ່ນ້ອງເອີຍ. ໂດຍ. ໄປໃຫ້ທາງແມ່ລາວກິນອີກສອງຖົງກໍໄດ້ເດີ. ໂດຍ. ອັນນີ້ເຈົ້າກໍແບ່ງກັນເດີ. ໂດຍ. ຂອບໃຈ. ໂດຍ ລູກລາວຫຼາຍພີ່ນ້ອງ ເດັກນ້ອຍຫຼາຍເນາະ. ໂດຍ. ກິນຂະໜົມກໍໄຄແນ່ ເດັກນ້ອຍກໍພໍໄດ້ມີແຮງ ພໍບໍ່ແອວແນ່ ຄັນຊິເວົ້າກັນເນາະ. ໂດຍ. ໂອເຄ ນ້ອງໄປຢືນທີ່ກ່ອນກໍໄດ້ບາດນີ້ເນາະ. ລະ ລະກໍ ເອົາ ເອົາລະເດີ ມີແຕ່ວ່າສອງສາມມື້ເຈີກັນໃໝ່ເນາະ ຊິໄດ້ເດີນທາງພຸ້ນລະເນາະ. ຂອບໃຈບ່າວຊຽງເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ໂດຍ ເອົາ ເອົາ ເມືອໃຫ້ໂຊກໃຫ້ໝານເດີ. ໂດຍ. ຂໍໃຫ້ ເດີນທາງປອດໄພເດີ ເດີນທາງປອດໄພເດີ ສາທຸ. ໂດຍ ເອົາ ເຊັ່ນກັນ ເຊັ່ນກັນເນາະ. ໂດຍ. ໄປ ບາດນີ້ເນາະ ຈັ່ງວ່າກັນພີ່ນ້ອງເອີຍ. ໂອ້ຍເນາະ ໄປ ຫັ້ນແຫຼະເນາະ ບາຍບາຍ ໂດຍ ສະບາຍດີເນາະ ອີກຮອບໜຶ່ງ ສະບາຍດີ. ໂອເຄ. ດຽວຈະໄດ້ໂກໜຶ່ງ. ພາກັນກິນເຂົ້າແລ້ວບໍ່ນີ້? ຍັງ. ໂອ້ ກຳລັງກິນແກງໜໍ່ໄມ້. ໄປໆ ຊະເນາະ ຫາກິນເຂົ້າເດີ. ໂດຍ. ໄປ ຫັ້ນແຫຼະເນາະ. ພີ່ນ້ອງເນາະ ກະຄືເກົ່າຄືເດີມເດີ ບາດນີ້ພີ່ນ້ອງເນາະ ກະຊິໄດ້ຂໍລ່ຳລາເດີນທາງກ່ອນ ບາດນີ້ພີ່ນ້ອງເນາະ ພຸ້ນແຫຼະ ສອງສາມມື້ ຂຶ້ນມາຕິດຕາມນຳກັນອີກເນາະ ພີ່ນ້ອງເນາະ. ເອົາ ກະສຳລັບທາງຕົວບ່າວຊຽງເນາະ ພີ່ນ້ອງເນາະ ບໍ່ມີຫຍັງຫຼາຍພີ່ນ້ອງເນາະ ມີແຕ່ວ່າກະຄຳເວົ້າຄຳຈາເນາະ ຫຼືວ່າຄຳອວຍພອນອວຍໄຊເນາະ ກະມີແຕ່ຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານທຸກຄອບຄົວເດີເນາະ ທີ່ຕິດຕາມ ແລ້ວກະເປັນກຳລັງໃຈ ແລ້ວກະໄວ້ວາງໃຈທາງບ່າວຊຽງນີ້ເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ມີແຕ່ວ່າກະຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບເນາະ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ປະກອບອາຊີບໃດໆ ກະຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າເນາະ ຄິດຫຍັງທຳຫຍັງກະຂໍໃຫ້ລຸລ່ວງໄປດ້ວຍດີເນາະ ຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປ ສຸກທາງກາຍສະບາຍທາງໃຈ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີເດີພີ່ນ້ອງເດີເນາະ ບາຍບາຍພີ່ນ້ອງເນາະ.